ທ່ານຜູ້ຊົມທີ່ເຄົາລົບ, ປີໃໝ່ລາວ ພ.ສ. 2568 ຄ.ສ. 2025 ແມ່ນມີຄວາມໝາຍສຳຄັນສຳລັບຊາວລາວທຸກທົ່ວໜ້າ. ໂດຍປີໃໝ່ລາວໃນປີນີ້ແມ່ນກົງກັບວັນທີ 14 15 16 ເມສາ ແລະ ຕາມປະເພນີສາມວັນປີໃໝ່ ກໍຄືວັນສັງຂານລ່ວງ, ວັນເນົາ ແລະ ວັນສັງຂານຂຶ້ນ. ໃນມື້ນີ້ທີມຂ່າວໂທລະພາບແຫ່ງຊາດລາວຈະໃຫ້ບັນດາທ່ານໄດ້ຮັບຮູ້ວ່າ ວັນດັ່ງກ່າວຊາດລາວເຮົາໄດ້ປະຕິບັດຫຍັງກັນແດ່. ພະອາຈານດາວສະເດັດ ເລີດມະນີ ເຈົ້າອະທິການວັດໃໝ່ໂຊກຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ກັບທີມຂ່າວໂທລະພາບແຫ່ງຊາດລາວວ່າ ປີໃໝ່ລາວ ພ.ສ. 2168 2025 ແມ່ນມີຄວາມໝາຍສຳຄັນສຳລັບຊາວລາວທົ່ວໜ້າ. ຊາວລາວນິຍົມພາກັນໄປເຮັດບຸນຕາມວັດວາອາຮາມ, ນິມົນພະພຸດທະຮູບລົງສູ່ຫໍສົງ ແລະ ລັດຕະນາຫໍສົງ, ໂດຍສະເພາະປີໃໝ່ ແມ່ນຖືກມື້ວັນທີ 14 ແຮມ 2 ຄ່ຳ ເດືອນ 5 ລາວ ແມ່ນມື້ສັງຂານລ່ວງ. ໃນມື້ນີ້ຊາວລາວນິຍົມອະນາໄມ ປັດກວາດເຮືອນຊານ ສະຖານທີ່ສຳຄັນຕ່າງໆ, ໂດຍສະເພາະກິດຈະວັດທາງພະສົງ, ກິດຈະວັດປະຈຳວັນພະສົງ, ອາລາທະນາພະລົງສູ່ແທ່ນອາບສົງ ແລະ ຫົດສົງ ເພື່ອຂໍລ້າງສິ່ງທີ່ບໍ່ດີບໍ່ງາມ ແລະ ຫົດສົງພະພຸດທະຮູບ ຂໍພອນສິ່ງສັກສິດ. ປີນີ້ປີໃໝ່ລາວຖືກກັບມື້ວັນຈັນແຮມ 2 ຄ່ຳ ເດືອນ 5 ໝາຍຄວາມວ່າເຂົາເອີ້ນວ່າສັງຂານລ່ວງວັນຈັນນັ້ນ. ໂດຍສະເພາະຊາວລາວຂອງເຮົາ ເມື່ອເຖິງປີໃໝ່ແລ້ວ ມື້ສັງຂານລ່ວງ ນິຍົມເຮັດວັດວາອາຮາມ ຫຼື ອະນາໄມເຮືອນຊານບ້ານຊ່ອງ, ໂດຍສະເພາະກິດຈະວັດທາງດ້ານພະສົງ ກິດຈະກຳນັ້ນ ພະສົງອາລາທະນາພະລົງສູ່ແທ່ນອາດສົງ ແລະ ຫົດສົງ ເພື່ອຈະຂໍລ້າງສິ່ງທີ່ບໍ່ດີບໍ່ງາມ ຫຼື ຫົດສົງພະພຸດທະຮູບ ຂໍພອນສັກສິດ. ສຳລັບອອກຕົນຍາດໂຍມນັ້ນ ຢູ່ຕາມເຮືອນຕາມຊານ ເພິ່ນນິຍົມແຕ່ງດອກໄມ້ຂັນຫ້າ ແລະ ອະນາໄມຫິ້ງພະ ຫຼື ອະນາໄມເຮືອນຊານບ້ານຊ່ອງຂອງເຮົາ ເພື່ອເຮັດໃຫ້ຕ້ອນຮັບປີໃໝ່ ຫຼືວ່າເພື່ອໃຫ້ເຮັດໃຫ້ເປັນສິລິມຸງຄຸນແກ່ບ້ານແກ່ເຮືອນ ແລະ ນິຍົມເອົາດອກຄູນ ດອກຈຳປາ ດອກທີ່ມີສີສັນຈົບງາມຫັ້ນ ໄປປະດັບປະດາຕາມບ້ານຕາມເຮືອນ ແລະ ແຕ່ງນ້ຳອົບນ້ຳຫອມລົງສົງພະພຸດທະຮູບຕາມວັດທີ່ໃກ້ບ້ານເຮືອນຂອງຕົນ. ມື້ສັງຂານລ່ວງຖືກກັບມື້ວັນອັງຄານ, ວັນລັດຖະການປະກາດວ່າເປັນວັນຄອບຄົວ, ເປັນວັນຂອງຜູ້ສູງອາຍຸ. ດັ່ງນັ້ນ, ພິທີບາສີສູ່ຂວັນຢູ່ຕາມເຮືອນ ນິຍົມເຊີນຜູ້ສູງອາຍຸໄປຫົດສົງນ້ຳ, ສົມມາຄາລະວະ. ວັນເນົາ ແມ່ນມື້ວັນທີ 15 ແຮມ 3 ຄ່ຳ ເດືອນ 5 ລາວ, ແມ່ນຢູ່ລະຫວ່າງວັນສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່, ວັນຊົງໂຕ. ດັ່ງນັ້ນ, ບໍ່ໃຫ້ເຮັດກິດຈະວັດໃດໆ ແລະ ບໍ່ໃຫ້ເຮັດວຽກງານໜັກ. ວັນນີ້ແມ່ນນິຍົມຜູກແຂນສູ່ຂວັນ, ເອີ້ນໝໍພອນມາເພື່ອຂໍພອນ, ຄາລະວະຜູ້ສູງອາຍຸ, ໂດຍສະເພາະພະສົງກໍເຮັດກິດຈະວັດເໝືອນເດີມ ກໍຄືສູດລົດນ້ຳ, ອະທິຖານຈິດໃຫ້ອອກຕົນຍາດໂຍມທີ່ມາຂໍພອນໃນມື້ນັ້ນ. ມື້ສັງຂານຂຶ້ນຖືກກັບມື້ວັນພຸດ ວັນທີ 16 ແຮມ 4 ຄ່ຳ ເດືອນ 5 ລາວ, ຊາວລາວນິຍົມແຕ່ງນ້ຳອົບນ້ຳຫອມໄປວັດເພື່ອຂໍພອນ, ສົງນ້ຳພະໃນແຕ່ລະວັດ, ສົງພະເຈັດວັດ, ເກົ້າວັດ ຫຼື ຫຼາຍໆວັດຕາມຄວາມເໝາະສົມ. ໂດຍສະເພາະພະສົງໃນມື້ສັງຂານຂຶ້ນ ເອີ້ນວ່າມື້ເລີ່ມຕົ້ນປີໃໝ່, ເລີ່ມຕົ້ນຈຸນລະສັກກະລາດໃໝ່. ບັນດາປວງຊົນທັງຫຼາຍກໍຈະມັກເຮັດບຸນກຸສົນ, ເສີມດວງ, ເສີມບາລະມີ, ຂໍພອນນຳພໍ່ແມ່ຄູບາອາຈານ. ມື້ສັງຂານຂຶ້ນ, ຊາວລາວຢູ່ຕາມເຮືອນກໍດີ ມັກຈະເກັບດອກໄມ້ມັດຕາມປະຕູເຮືອນ, ຕາມຮົ້ວສວນ ເພື່ອຕ້ອນຮັບສິ່ງດີງາມເຂົ້າມາພາຍໃນເຮືອນ. ໂດຍສະເພາະໃນປີນີ້ ອາດຕະມາໃນນາມຄະນະສົງວັດໃໝ່ໂຊກຄຳ ຂໍອວຍພອນໄຊປະເສີດມາຍັງການນຳພັກລັດ, ຜູ້ນຳພັກລັດ ຕະຫຼອດຮອດອ້າຍນ້ອງທະຫານ, ພະນັກງານຕຳຫຼວດທຸກຊົນຊັ້ນຄົນ, ພໍ່ແມ່ປະຊາຊົນບັນດາເຜົ່າ ທັງພາຍໃນ ແລະ ຕ່າງປະເທດ ກໍຂໍໃຫ້ໂຊກໃຫ້ໄຊ, ຂໍໃຫ້ຄ້ຳໃຫ້ຄູນ, ຂໍໃຫ້ອາຍຸໝັ້ນຂວັນຍືນ, ສຸກກາຍສະບາຍໃຈ, ປາສະຈາກເຄາະເຂັນເວນຮ້າຍອັນຕະລາຍທັງປວງ, ຂຶ້ນຊື່ວ່າຄວາມທຸກຍາກລຳບາກຢ່າມາໃກ້. ຂໍໃຫ້ແຕ່ມີໂຊກມີໄຊເດີ້ ປາດຖະໜາອັນໃດຂໍໃຫ້ສຳເລັດດັ່ງຄວາມມຸ່ງມາດປາດຖະໜາ ທຸກມື້ທຸກຍາມທຸກເວລານັ້ນກວ່າຂ້າເທີ້ນ ສາທຸ. ພ້ອມນີ້ ເລື່ອງການຂັບຂີ່ລົດຕາມທ້ອງຖະໜົນ ກໍຂໍໃຫ້ມີສະຕິລະວັງຕົວ, ຖ້າຫາກວ່າດື່ມສິ່ງມຶນເມົາແລ້ວ ຮູ້ສຶກວ່າເມົາແລ້ວ ກໍຂໍໃຫ້ງົດການຂັບຂີ່ລົດ ຫຼື ໃຫ້ຈອດລົດໄວ້ ເພື່ອຮັກສາຊີວິດ ແລະ ຊັບສິນຂອງບັນດາທ່ານ. ແລະ ຍັງເນັ້ນອີກວ່າ ການສະເຫຼີມສະຫຼອງປີໃໝ່ລາວທີ່ຖືກຕ້ອງກໍຄືການເລືອກເອົານ້ຳທີ່ສະອາດ, ບໍລິສຸດ, ຫົດສົງໝູ່ເພື່ອນ, ພໍ່ແມ່, ພະພຸດທະຮູບ, ຄູບາອາຈານ, ຜູ້ເຖົ້າ, ຜູ້ອາຍຸສູງ, ຈົ່ງຢ່າຫຼິ້ນນ້ຳເປິນ້ຳເປື້ອນ ທີ່ຈະສົ່ງຜົນສະທ້ອນທີ່ບໍ່ດີຕໍ່ກັບການສະຫຼອງປີໃໝ່.